ທ່ານຜູ້ຊົມ, ມື້ນີ້ເຮົາຊິພາໄປເກັບຜັກນອກເນາະ ຫຼືວ່າໃບບົວບົກ. ໄປກັນເລີຍ ໄປ. ຮອດສະຖານທີ່ຊິເກັບຜັກແລ້ວເດີ ໄປເກັບນຳກັນເລີຍ ມາ. ເກັບຜັກນອກເດີ. ດີຕໍ່ສຸຂະພາບເດີ ຫຼືວ່າດີຕໍ່ຈິດໃຈເນາະ ຄົນທີ່ອົກຫັກກິນໃບບົວບົກເຂົ້າໄປເລີຍ ຈະໄດ້ແກ້ຊ້ຳໃນເນາະ. ຜັກນອກຫຼາຍໆ ພີ່ນ້ອງເອີຍ ພາມາເກັບຜັກນອກ ຜັກນອກກຳລັງງາມເນາະ ກຳລັງງາມເລີຍ ຜັກນອກກະໄດ້ມີແຕ່ພໍດີກິນເນາະ ພໍດີອ່ອນໆ. ຜັກນອກກໍມີສັບພະຄຸນຫຼາຍເນາະ ມີສັບພະຄຸນທາງຢາ ກິນຫຼາຍມີປະໂຫຍດ ປອດສານພິດເນາະ ແຖວນີ້ເນາະ ບໍ່ມີສານເຄມີ ບໍ່ມີສານຊີວະປົນ ມີແຕ່ຂີ້ແມ້ ແຖວນີ້ ສວນເນາະ ແຕ່ກີ້ກໍເປັນສວນຜັກເນາະ ແຕ່ປູກຜັກ ຜັກບໍ່ງາມເລີຍເຊົາເນາະ ແລ້ວກໍຜັກນອກມັນກໍເລີຍຂຶ້ນມາເນາະ. ຫຼາຍຢູ່ແລ້ວ ແຖວນີ້ກໍເນາະ ພໍໄດ້ກິນຢູ່ເນາະ ຖ້າເກັບຄັກໆ ພໍໄດ້ກິນຢູ່ເນາະ ຫຼາຍ. ເກັບຜັກມາປະມານເຄິ່ງຊົ່ວໂມງເນາະ ເຮົາກໍໄດ້ຜັກຫຼາຍເຕີບເນາະນີ້ ຫຼາຍເຕີບ ຊິເອົາເມືອໄປສຸບກິນເນາະ ຫຼືວ່າລວກຈ້ຳແຈ່ວກໍໄດ້ ຫຼືວ່າຊິເຮັດປັ່ນ ແລ້ວກໍດື່ມນ້ຳມັນ ດີຕໍ່ສຸຂະພາບເດີພີ່ນ້ອງ ແຊບໆ. ມາຮອດນີ້ຄລິບເຮົາກໍໄດ້ຈົບລົງເນາະ ຂອບໃຈຫຼາຍໆ ທີ່ໃຫ້ການຕິດຕາມເນາະ ເກັບຜັກບໍ່ມີຫຍັງຫຼາຍເນາະ ນີ້ໆ ໄດ້ຫຼາຍ ຜັກນອກເນາະ ຫຼາຍເລີຍເນາະ ເຕັມກະຢ່າງພຸ້ນເນາະ. ດີຕໍ່ສຸຂະພາບເດີ ກິນຜັກນອກເນາະ ບຳລຸງສາຍຕາ ບຳລຸງຮ່າງກາຍເນາະ ບຳລຸງເລືອດພ້ອມ ແລ້ວກະເປັນຢາດີຮ້ອນໃນເນາະ ເອົາໄປປັ່ນກິນກັບນ້ຳແຂງເນາະ ຫຼືວ່ານ້ຳກ້ອນເນາະ ເປັນຢາເພື່ອສຸຂະພາບເນາະ. ຂອບໃຈຫຼາຍເດີເນາະ ບາຍບາຍ ບາຍບາຍ.